ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 21 ພຶດສະພາ 2026 ໃນເວລາ 5 ໂມງ ໃນປະເດັນການເມືອງລາວເນາະ. ມື້ນີ້ເຮົາຈະເອົາເລື່ອງຫຍັງມາເວົ້າກັນມື້ນີ້? ພີ່ນ້ອງຄິດວ່າເຮົາຈະເອົາເລື່ອງຫຍັງມາເວົ້າໃນມື້ນີ້? ຂ້າພະເຈົ້າຄິດວ່າເຮົາເອົາເລື່ອງໃໝ່ໆ ຮ້ອນໆ ຂຶ້ນມາເວົ້າ ທີ່ກຳລັງດັງໄປທົ່ວທະວີບໃນປັດຈຸບັນນີ້ ກໍຄືເລື່ອງການພັກລັດ ໂຄງການຮັກບ້ານເກີດຂອງພັກລັດທີ່ກັ່ນຕອງອອກມາ ເພື່ອຍົວະຍົງຄົນລາວອົບພະຍົບໃຫ້ກັບເຂົ້າໄປຕາຍຄອກອີກຄືເກົ່າ ເພື່ອກວາດລ້າງ ເພື່ອດັບສູນຂະບວນການລາວແທ້. ພີ່ນ້ອງ, ຂ້າພະເຈົ້າເຄີຍບອກໄປເລື້ອຍໆວ່າ ລາວອົບພະຍົບເປັນລາວແທ້, ລາວທີ່ເປັນເຈົ້າຂອງປະເທດທີ່ສົມບູນແບບ, ບໍ່ແມ່ນລາວເໝືອນໃນປັດຈຸບັນນີ້ 50-50. ລັດຖະບານກໍບໍ່ແມ່ນລັດຖະບານລາວ, ເປັນລັດຖະບານແກ້ວ, ເປັນຫຸ້ນເຊີດໃຫ້ແກ້ວ, ທຳງານໃຫ້ແກ້ວ ເພື່ອກົດຂີ່ ຂູດຮີດ ຂົ່ມເຫງປະຊາຊົນລາວ. 50 ປີ ພັກຄອມມູນິດປົກຄອງ ນັບແຕ່ມື້ເລີ່ມຕົ້ນທີ່ພວກເຂົາໄປກໍ່ຕັ້ງລາວອິດສະຫຼະຂຶ້ນມາ ກໍໃຊ້ແຕ່ລູກຕົວະຢ່າງດຽວ, ຕົວະຍົວະໃຫ້ຊາວຊົນນະບົດ, ຊາວເຜົ່າມົ້ງ, ຊາວເຜົ່າແມ້ວ, ຊາວເຜົ່າຂ່າ, ຊາວເຜົ່າຂະມຸ ໃຫ້ເຂົ້າຮ່ວມຂະບວນການ ເພື່ອຂັບໄລ່ຫຸ້ນເຊີດຈັກກະພັດອາເມລິກາ. ນີ້ຄືມັນເວົ້າໃນເມື່ອກ່ອນ. ແຕ່ດຽວນີ້ເຮົາກໍມາເວົ້າກັບມັນວ່າ ພວກມັນຄືຫຸ້ນເຊີດຂອງແກ້ວແດງ. ຄວາມແຕກຕ່າງຄຳວ່າຫຸ້ນເຊີດຂອງຈັກກະພັດອາເມລິກາ ກັບຄວາມແຕກຕ່າງກັບຫຸ້ນເຊີດຂອງແກ້ວແດງ ມີຫຍັງແຕກຕ່າງກັນ? ມີຫຍັງດີກ່ອນກັນ? ພວກທ່ານກໍຕ້ອງເກັບຂຶ້ນມາຄິດໃຫ້ດີໆ. ລາວໄດ້ຮັບເອກະລາດ 1954 ເປັນທາງການ. ສົງຄາມເກີດກ່ອນນັ້ນ, ເກີດກ່ອນ 54, ສົງຄາມລາວອິດສະຫຼະເກີດກ່ອນ 1954. ເປັນຫຍັງລາວຈຶ່ງໄດ້ຮັບເອກະລາດ? ກໍເພາະວ່າແກ້ວພະຍາຍາມຈະຍຶດເອົາປະເທດລາວ. ສະຫະປະຊາຊາດຈຶ່ງອອກຄຳສັ່ງອອກມາໃຫ້ລາວໄດ້ຮັບເອກະລາດ. ມີຕັ້ງລັດຖະບານຂຶ້ນມາ, ມີສົມເດັດພະເຈົ້າມະຫາຊີວິດເປັນອົງປະມຸກ, ມີລັດຖະບານ, ມີກົມກອງທະຫານ, ມີຄະນະມົນຕີຕ່າງໆ ຖືກຕ້ອງຕາມອົງການສາກົນທີ່ເພິ່ນແຕ່ງຕັ້ງໃຫ້. ແຕ່ໃນໄລຍະສົງຄາມ 30 ປີ ຫຼັງຈາກໄດ້ຮັບເອກະລາດໄປແລ້ວ, ລາວມີແຕ່ສົງຄາມ, ລາວບໍ່ມີຄວາມເປັນສຸກທີ່ຈະພັດທະນາປະເທດຊາດບ້ານເມືອງ. ຂົວແຕ່ລະສາດ, ຂົວແຕ່ລະອັນທີ່ ຂົວເຫຼັກ ບໍ່ແມ່ນຂົວໄມ້ໃດ໋ ໃນເມື່ອກ່ອນໃດ໋, ບໍ່ຄືດຽວນີ້ໃດ໋, ຂົວໄມ້ໃດ໋. ໃນສະໄໝກ່ອນຂົວເຫຼັກໃດ໋ ພີ່ນ້ອງຄົນລາວລຸ້ນໃໝ່ເອີຍ, ໃນສະໄໝກ່ອນຂົວເຫຼັກທັງໝົດ. ເພາະສະນັ້ນ ພວກລາວອິດສະຫຼະ ພວກແກ້ວແດງນີ້ ມັນຈະໄປຈູດຂົວຖິ້ມເບິດ ເພື່ອບໍ່ໃຫ້ກອງກຳລັງຜ່ານເຂົ້າໄປເຖິງເຂດປົກຄອງຂອງເຂົາເຈົ້າ. ແຕ່ໃນລະຫວ່າງສົງຄາມ 30 ປີ ລາວຍັງພັດທະນາໄປໄດ້ໄກກວ່າ 50 ປີທີ່ພັກຄອມມູນິດປົກຄອງນີ້. ເງິນລາວໃນເມື່ອກ່ອນນີ້ເທົ່າທຽບກັບເງິນໄທ, ຄ່າເງິນລາວ. ຄົນໄທຫຼັ່ງເລເທໄທເຂົ້າໄປທຳງານຢູ່ປະເທດລາວ. ໃນຄອບຄົວຂອງຂ້າພະເຈົ້າ, ຂອງພໍ່ແມ່ຂ້າພະເຈົ້ານີ້ ມີ 15 ຄົນຄົນໄທ. ໄປຮັບໃຊ້ ຂຸດດິນຂຸດດອນ ຂຸດໄຮ່ຂຸດນາ ພີ່ນ້ອງ. ອັນນີ້ເວົ້າສະເພາະຄອບຄົວຂອງຂ້າພະເຈົ້າ ຄອບຄົວຂອງພໍ່ແມ່ຂ້າພະເຈົ້າ ແມ່ນບໍ່ພີ່ນ້ອງ? ແລະ ໃນປະເທດລາວແຕ່ເໜືອຮອດໃຕ້ ຄົນໄທຫຼັ່ງທັ່ງເທເຂົ້າໄປໃນປະເທດລາວໄປທຳງານ ເພາະເງິນມັນມີລາຄາ ເງິນມັນລາຄາສູງ. ຄັນແມ່ນວ່າປະເທດລາວມີສົງຄາມເດ້ ຫົນທາງບໍ່ໄດ້ມີຂີ້ຝຸ່ນແບບນີ້ ຍາມຝົນກໍບໍ່ໄດ້ມີຂີ້ຕົມ ຍາມຮ້ອນກໍບໍ່ມີຂີ້ຝຸ່ນໃນເມື່ອກ່ອນ. ຫົນທາງທີ່ພວກທ່ານເຫັນໃນປັດຈຸບັນແມ່ນຫົນທາງຂອງລາວແທ້ເປັນຜູ້ສ້າງ. ລາວແທ້ກໍຄືລາວໃນອະດີດ ກ່ອນ 1975. ດຽວນີ້ພວກພັກລັດນີ້ເບິດທາງເດີນ, ສະຫະປະຊາຊາດຕັດເງິນການຊ່ວຍເຫຼືອ ບໍ່ໄດ້ປີລະ 100 ລ້ານຄືເກົ່າ. ສະຫະປະຊາຊາດຕັດການຊ່ວຍເຫຼືອ ບໍ່ໃຫ້ຊ່ວຍເຫຼືອ. ຄັນເງິນສະຫະປະຊາຊາດ ເງິນສະຫະປະຊາຊາດ ເງິນມາຈາກປະເທດໃດ? ມາຈາກປະເທດເສລີນິຍົມ. ເສລີນິຍົມມາຈາກແຖວໃດ? ກໍແຖວຢູໂຣບ ແຖວຕາເວັນຕົກ ແຖວພວກຜິວຂາວ ອາເມລິກາ ຝຣັ່ງເສດ ການາດາ ທຸກໆປະເທດທີ່ເຂົາເປັນເສລີປະຊາທິປະໄຕ. ທີ່ລັດຖະບານ ສປປ ລາວ ກຽດຊັງທີ່ສຸດ ແມ່ນເງິນມາຈາກພວກນີ້. ປະເທດທີ່ລັດຖະບານ ສປປ ລາວ ທີ່ຮັກແພງທີ່ສຸດ ຄືຈີນແດງກັບແກວແດງນັ້ນ ກັບຣັດເຊຍນັ້ນ ບໍ່ໄດ້ແມ້ແຕ່ໂດລາໜຶ່ງ. ມີແຕ່ເຂົາມາຂົນເອົາຊັບສິນເງິນທອງຂອງປະເທດລາວນີ້ໄປ ພີ່ນ້ອງ ຈົນກຸດຈົນຫ້ຽນ ຈົນບໍ່ມີໃນປະເທດລາວທຸກວັນນີ້ ບໍ່ມີ ບໍ່ມີຫຍັງເຫຼືອໄວ້ໃຫ້ຄົນລາວເຮົາໄດ້ເຮັດໄດ້ຫາກິນ ບໍ່ມີ. ຍ້ອນຫຍັງ? ຍ້ອນປະເທດລາວຢູ່ພາຍໃຕ້ການລ່າຫົວເມືອງຂຶ້ນຂອງແກວແດງ. ຂ້າພະເຈົ້າຢ້ຳທຸກຄັ້ງ ທຸກຄັ້ງທີ່ອອກມາລາຍການ, ແຕ່ມັນບໍ່ມີອົງການໃດອົງການໜຶ່ງທີ່ຈະເຂັ້ມແຂງເດັດດ່ຽວເໝືອນກັບທະຫານກ້າ. ທະຫານກ້ານີ້ເວົ້າແທ້ ເຮັດແທ້ ທຳແທ້, ເຖິງຖ້າວ່າຍັງບໍ່ທັນໄດ້ໄປເຖິງຈຸດນັ້ນ, ແຕ່ມັນກໍກຳລັງຄານໄປ. ເຮົາບໍ່ໄດ້ແລ່ນໄປ. ເປັນຫຍັງເຮົາບໍ່ແລ່ນ? ມັນຈັ່ງໄວ? ແລ່ນບໍ່ໄດ້ ເພາະຂາດການສະໜັບສະໜູນ, ບໍ່ມີການສະໜັບສະໜູນຈາກປະຊາຊົນ. ເຮົາເຮັດໄປດ້ວຍພະລະການຂອງພວກເຮົາເອງ ໂດຍບໍ່ໄດ້ຮັບການສະໜັບສະໜູນຈາກປະຊາຊົນສ່ວນໃຫຍ່, ມັນກໍຕ້ອງໄດ້ຄານເອົາ ພີ່ນ້ອງ, ໄດ້ຄານເອົາ. ຖ້າຫາກປະຊາຊົນທັງໂລກ, ປະຊາຊົນລາວທັງໂລກນີ້ ຫາກຊັບພອດທະຫານກ້ານີ້ ບໍລິຈາກໃຫ້ຄົນລະດອນເທົ່ານັ້ນ, ຄົນລະດອນ ໃນ 7 ລ້ານຄົນນີ້ ຄົນລະດອນ, ບໍ່ໄດ້ຂໍຫຼາຍ. ຂ້າພະເຈົ້າຟັນທົງໂລດ, ກາຣັນຕີໂລດ, ບໍ່ເກີນ 3 ປີ ປະເທດລາວມີການປ່ຽນແປງລະບອບການປົກຄອງ. ກາຣັນຕີໂລດ. ແຕ່ຍ້ອນວ່າເຮົາຂາດການສະໜັບສະໜູນຈາກປະຊາຊົນ, ເຮົາຈຶ່ງໃຊ້ຄວາມສາມາດ, ແນວຄິດ ແລະ ປັນຍາຂອງເຮົາເອງ ເພື່ອຜັກດັນໃຫ້ລັດທິຄອມມູນິດຫຼຸດພົ້ນອອກຈາກອຳນາດການປົກຄອງ ໂດຍໃຊ້ກົດໝາຍເປັນສິ່ງບັງຄັບ, ກົດໝາຍຈາກອົງການສາກົນ. ມັນຕ້ອງໃຊ້ເວລາເພື່ອຈະຈັບໂຈນ, ມັນບໍ່ງ່າຍ. ດຽວນີ້ພັກລັດອອກມາໂຄງການຮັກບ້ານເກີດ, ອອກປາກອອກສຽງຢ່າງໂດ່ງດັງໂດຍບໍ່ອາຍເລີຍດຽວນີ້, ຮຽກຮ້ອງໃຫ້ລາວອົບພະຍົບກັບຄືນປະເທດ, ໄປສ້າງສາປະເທດຊາດບ້ານເມືອງ. ລາວອົບພະຍົບເຂົາຊິເອົາຫຍັງໄປສ້າງ? ຂໍຖາມເບິ່ງ, ໃຜມີເງິນລ້ານ? ຂໍຖາມເບິ່ງຄົນລາວ ໃຜມີເງິນລ້ານ? ມີຈັກຄົນມີເງິນລ້ານ ຊິໄປສ້າງປະເທດລາວນັ້ນ? ເງິນອົງການສະຫະປະຊາຊາດສົ່ງໄປປີລະ 100 ລ້ານ 200 ລ້ານ ມັນໄປໃສ? ເປັນຫຍັງບໍ່ສອບສວນກັນເອງໃນລັດຖະບານ? ເປັນຫຍັງຈຶ່ງໃຫ້ປາກິນໃຫຍ່ກິນປານ້ອຍ? ເປັນຫຍັງຈຶ່ງປ່ອຍໃຫ້ຕີນຊ້າງຢຽບປາກນົກ? 50 ປີແລ້ວ, ມັນເຖິງເວລາທີ່ພວກທ່ານຈະຕ້ອງເຂັ້ມແຂງລຸກຂຶ້ນຕໍ່ສູ້ກັບຄວາມຈິງ. ລັດຖະບານກໍລັດຖະບານເຖາະ, ເມື່ອມັນສໍ້ລາດບັງຫຼວງກໍຕ້ອງຂັບໄລ່ມັນ, ໃຊ້ພະລັງຂອງປະຊາຊົນຂຶ້ນຂັບໄລ່ມັນ, ຄືຫຼາຍໆປະເທດເຂົາເຮັດກັນ. ຢູ່ໄດ້ບໍ່ລັດຖະບານນີ້? ບໍ່ມີທາງ. ລັດຖະບານໃໝ່ໆກັບລັດຖະບານເອລານີ້ໂຫດປານໃດ? ເລື່ອງໂຫດ, ໂຫດກວ່າປະເທດລາວອີກ 100 ເທົ່າ, ເຂົາກໍຍັງເອົາຢູ່. ຖ້າກ້າ ຖ້າຫານ ມັນກໍຕ້ອງໄດ້, ແຕ່ຄັນວ່າຍັງຈົ່ມວ່າຢ້ານຕາຍ ຢ້ານຕາຍຢູ່, ພວກທ່ານກໍຊິຕາຍຄືເກົ່າ, ຕາຍຊ້າຕາຍໄວເທົ່ານັ້ນ. ພີ່ນ້ອງ ຄັນຢາກຈະສູ້ ຕ້ອງສູ້ໃຫ້ມັນເໝືອນລູກຜູ້ຊາຍ, ຢ່າອອກມາປາກວາບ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 ໄປດ່າເຂົາ ແລ້ວໃຫ້ເຂົາຈັບໄປຂ້າ. ຂ້າພະເຈົ້າບໍ່ເຫັນດີແບບນັ້ນ. ຂ້າພະເຈົ້າບອກໄດ້ເລີຍ, ຢ່າມາອອກໄປດ່າເຂົາວາບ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  ແລ້ວໃຫ້ເຂົາຈັບໄປຂ້າ. ເດ້ ຄັນແນ່ຈິງແລ້ວອອກມາຖືອາວຸດໂລດ, ລຸກຂຶ້ນຕໍ່ຕ້ານ, ຕັ້ງຂະບວນການຕໍ່ສູ້. ນີ້ຄືຂະບວນການຕໍ່ຕ້ານລັດຖະບານ, ຕໍ່ຕ້ານລະບົບການສໍ້ລາດບັງຫຼວງ, ຕໍ່ຕ້ານທີ່ແກວແດງເຂົ້າມາລ່າຫົວເມືອງຂຶ້ນລາວ. ຕັ້ງຊື່ຂຶ້ນໂລດ, ຊິຢ້ານຫຍັງ? ສະນ້ຳໃສ່ກັນ, ເຈົ້າກໍສະໃສ່ຂ້ອຍ, ຂ້ອຍກໍສະໃສ່ເຈົ້າ. ໂອເຄ ດີກວ່າຊິອອກມາດ່າເຂົາແປັບໆໆ ແລ້ວເຂົາຈັບໄປຂ້າມື້ອື່ນມື້ຮືມານະ. ຂ້າພະເຈົ້າບໍ່ເຫັນພ້ອມ. ນັ່ງຢູ່ເຮືອນເສີຍໆດີກວ່າ, ຢ່າຈົ່ງມາອອກມາລ້ຽງລູກລ້ຽງເຕົ້າ ລ້ຽງນ້ອງລ້ຽງນຸ່ງສະບາຍຢູ່ໃນປະເທດລາວ. ຂ້າພະເຈົ້າບໍ່ໄດ້ວ່າຫຍັງໃຫ້. ຖ້າຢາກຈະສູ້ ສູ້ຄືກັບນະໂຍບາຍຂອງສາມເຫຼົ່າທະຫານກ້າ, ສູ້ໂລດ, ເຮັດໂລດ, ທຳໂລດ. ໂອເຄ ຕາຍກໍບໍ່ເສຍດາຍຊີວິດ, ເພາະເຮົາໄດ້ສູ້ສຸດຂີດແລ້ວ. ເຮົາສູ້ໄດ້ເຖິງຈິດໃຈຂອງເຮົາແລ້ວ, ເຮົາສູ້ເບິດຄວາມສາມາດເຮົາແລ້ວ. ຄວາມຕາຍນີ້ ຄັນມັນຫຼີກບໍ່ໄດ້ກໍປ່ອຍໃຫ້ມັນເປັນໄປ, ໃຜກໍຕາຍ. ຂ້າພະເຈົ້າກໍເສຍອ້າຍເສຍນ້ອງເສຍຍາຕິພີ່ນ້ອງຄອບຄົວຂອງຂ້າພະເຈົ້າໄປຫຼາຍໆຄົນ ຕັ້ງແຕ່ສົງຄາມເກີດຂຶ້ນມາ. ຂ້າພະເຈົ້າໄດ້ເກີດຢູ່ໃນຄອບຄົວຕະກຸນທະຫານ ຕັ້ງແຕ່ລຸ້ນປູ່ລົງມາ ທະຫານໝົດຄອບຄົວ. ພີ່ນ້ອງປ້ອງປາຍໃນປະເທດລາວ ທະຫານໝົດຄອບຄົວ. ບໍ່ມີໃຜເປັນຊີວິນຈັກຄົນ, ບໍ່ມີໃຜເປັນຂ້າລາຊະການຈັກຄົນ. ແລ້ວກໍຕາຍບັກຫຼາຍໆ, ຕາຍຢູ່ສົງຄາມ. ຍ້ອນຫຍັງພີ່ນ້ອງ? ຍ້ອນຄວາມຮັກບ້ານເກີດເມືອງນອນຂອງພວກເຮົາ. ພວກ ສປປ ລາວ ມັນບໍ່ໄດ້ຮັກບ້ານເກີດເມືອງນອນເໝືອນມັນເວົ້າ, ມັນເປັນແຄ່ແຕ່ກົນລວງຂອງມັນຊື່ໆ. ເໝືອນກັບມັນຫຼອກພວກເຮົາໄປຂ້າໃນປີ 1975 ຈົນກະກາຍເປັນອົບພະຍົບແຕກບ້ານແຕກເມືອງ, ປະເທດລາວຈົນຮ້າງ ບໍ່ມີຄົນຢູ່. ເຂົາກໍຍຶດເອົາເຮືອນເອົາຊານຂອງພວກເຮົາໄປ. ຄັນເຮືອນໄມ້ເຮືອນແຄນ ເຂົາກໍແກະເອົາໄມ້ ມ້າງເອົາໄມ້ໄປ, ເສົາກໍບໍ່ໃຫ້ເຫຼືອ, ເອົາໄປໝົດ. ເອົາໄປໃສລະ? ເອົາໄປຫວຽດນາມ. ຄິດເບິ່ງພີ່ນ້ອງ, ສັງກະສີນຳຄ້າຍທະຫານນີ້ມັນແກະເອົາຈົນໝົດ. ເອົາໄປໃສ? ຂົນໄປຫວຽດນາມ, ຂົນໄປຕາຍບໍ? ສັງກະສີຊື່ໆ ເຫັນບໍ່? ມັນເຮັດທຸກຢ່າງເພື່ອດັບສູນເຊື້ອຊາດຄົນລາວຂອງພວກເຮົາ. ຍັງຊິໄປຫຼົງເຊື່ອວ່າມັນດີ, ມັນປ່ຽນໃຈ, ອັນນັ້ນກະໂຊກຊະຕາຂອງພວກທ່ານກຳລັງເຂົ້າຄໍເນີແລ້ວພີ່ນ້ອງ, ກຳລັງເຂົ້າແຈແລ້ວ. ພວກທ່ານອອກມາບໍ່ໄດ້ແລ້ວ ຄັນເຂົ້າໄປແລ້ວ. ມັນເອົາໄປຫວ່າງປີກາຍນີ້, ຫວ່າງເດືອນ 5 ເດືອນ 6 ປີກາຍນີ້ 1,000 ກວ່າຄົນນັ້ນ ເອົາໄປອັນນັ້ນ ລາວລວມສ້າງຊາດ ຢູ່ວຽງຈັນນັ້ນ ມັນໄປໃສເບິດລະ? ຄືວ່າຫາຍຫົວເບິດລະໃນປັດຈຸບັນນີ້? ຄືບໍ່ມີໃຜອອກມາເປັນເສດຖີຈັກຄົນ? ຜູ້ໃດກໍມີໂທລະສັບກໍຍັງບໍ່ເຫັນອອກມາ, ໂທລະສັບໃຜກໍມີທຸກຄົນ ກໍຍັງບໍ່ອອກມາ. ມັນໄປໃສ ຄົນ 1,000 ກວ່າຄົນ? ຖາມເບິ່ງພີ່ນ້ອງ, ອັນນີ້ຄືເລື່ອງໃໝ່ໆຮ້ອນໆຂຶ້ນມາ ຫຼາຍຊ່ອງຫຼາຍສະຖານີກໍອອກມາເວົ້າຄືກັນ. ເຮົາຢາກເຕືອນພວກທ່ານ ປ່ອຍໃຫ້ມັນຮ້ອງຕາຍຜູ້ດຽວມັນຢູ່ຫັ້ນ. ມັນຊິໄປຮອດມື້ໃດ? ບັກທ່ຽງ ພົມມະຈັນນີ້ ບັກເບີໜຶ່ງຂອງມັນນະ ບັກແກ້ວໃຫຍ່ນີ້ນະ ບັກລູກແກ້ວນີ້ນະ ມັນຍອມຕາຍເພື່ອແກ້ວແທ້ໆ ບັກທ່ຽງ ພົມມະຈັນນະ. ມັນເຫັນທະຫານກ້ານະ ໂອ້ຍ ມັນຢາກຈັບໄປຍ່າງໄຟພຸ້ນນະ ແຕ່ມັນຈັບບໍ່ໄດ້ຊື່ໆ. ປ່ອຍໃຫ້ມັນ ຈົນວ່າມັນຕາຍເອງ. ບໍ່ນານດອກ ມັນຊິເກັ່ງຮອດມື້ໃດ? ເມື່ອໃດເຮົາໄປທັນໂຕມັນ ເຮົາກໍຈະຈັດການມັນ ບໍ່ຍາກ ພີ່ນ້ອງ. ດຽວນີ້ໃຫ້ມັນຢູ່ຫັ້ນຊະກ່ອນ. ບໍ່ແນ່ເດ້ພີ່ນ້ອງ. ກາງເວັນບໍ່ມີມື້ດຽວ ຕາເວັນຂຶ້ນມີຕາເວັນຕົກ ນ້ຳຂຶ້ນມີນ້ຳລົງ. ເຈົ້າບໍ່ແມ່ນຊິແນ່ໄປສະເໝີ ເຈົ້າບໍ່ແມ່ນເຈົ້າຊິເກັ່ງໄປສະເໝີ ເຈົ້າບໍ່ແມ່ນວ່າເຈົ້າຊິທັອບສະເໝີ. ມີມື້ໜຶ່ງຊະຕາເຈົ້າກໍຕ້ອງຕົກຄືກັນ. ບໍ່ແມ່ນຂູ່ ບໍ່ແມ່ນຂູ່ ອັນນີ້ເວົ້າເລື່ອງຊະຕາກຳ. ໃຜສ້າງກຳ ຜູ້ນັ້ນຈະໄດ້ກຳຕອບແທນ. ຈິງບໍ່? ຈິງ. ພະພຸດທະເຈົ້າເພິ່ນບໍ່ໄດ້ ຂໍອະນຸຍາດເນາະ ສາຍເຂົ້າ. ສະບາຍດີຂ້ານ້ອຍ. ສະບາຍດີທ່ານປານີ ສັນຍາແສງ. ສະບາຍດີຂ້ານ້ອຍ. ກໍມື້ນີ້ອອກອາກາດເນາະ ມື້ນີ້ເນາະ. ໂດຍ ອອກແຕ່ມື້ດຽວນີ້ແຫຼະ. ສະນັ້ນກະເຂົ້າໄດ້ແລ້ວເນາະ. ເຂົ້າໄດ້ແລ້ວ ຂ້ານ້ອຍ ເຊີນເລີຍ. ໂອເຄ ແຕ່ວ່າບໍ່ຢາກອອກ ແຕ່ມັນກະຢາກອອກນະມື້ນີ້ນະ. ສະນັ້ນແຕ່ວ່າຂ້າພະເຈົ້າຂໍລຽນທ່ານ ພາລີ ສັນຍາແສງ ແລ້ວກະລຽນທ່ານນາຍພົນ ສຸດໃຈ ໂປ່ງສະຫວັນ ທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ ແລ້ວກະລຽນທ່ານທີ່ປຶກສາທຸກໆທ່ານ ລຽນທ່ານປະຊາຊົນທຸກທົ່ວໜ້າ ຢູ່ໃນປະເທດ ຫຼື ນອກປະເທດ. ສະນັ້ນ ພິເສດສຸດກໍຄືສາມເຫຼົ່າທະຫານກ້າຂອງເຮົາເນາະ. ແລະ ຂ້າພະເຈົ້າຂໍນັ້ນປະຊາສຳພັນໜ້ອຍໜຶ່ງເນາະ ສຳລັບທະຫານກ້າຂອງເຮົາ ເພາະວ່າມີການເສົ້າສະຫຼົດໃຈ ພັນລະຍາຂອງທ່ານລັກກີ ຟຣີດຳ ເພິ່ນມໍລະນະກຳໄປ ມໍລະນະພາບໄປແລ້ວ. ສະນັ້ນ ທ່ານຂໍປະກາດຫາທະຫານກ້າທຸກທ່ານ ທີ່ມີຈິດໃຈໃສ່ສັດທາ ບໍ່ ຫຼືວ່າຮ່ວມກິນທານ ໜ້ອຍຫຼາຍເທົ່າໃດກໍຕາມ ຂໍໃຫ້ໃຈປັດໄຈສົ່ງໄປຫາກິນທານນຳທ່ານເມຍຂອງທ່ານ ລັກກີ ຟຣີດຳ ຢູ່ເທັກຊັສເດີ. ເຈົ້າ ຖ້າບໍ່ມີທີ່ຢູ່ ຖ້າບໍ່ມີທີ່ຢູ່ກໍຂໍໃຫ້ໂທຫາທ່ານພາລີ ຫຼື ຂ້າພະເຈົ້າກໍໄດ້. ຖ້າໃຜຕ້ອງການ ສະນັ້ນຂ້າພະເຈົ້າຂໍປະກາດແນວນີ້ລະ ຂໍໃຫ້ທະຫານກ້າທຸກໆທ່ານ ພວກເຮົາມີຄວາມສາມັກຄີ ແລະ ຮັກແພງກັນ ທາງດ້ານສາມເຫຼົ່າທະຫານກ້າຂອງເຮົາເນາະ. ນັ້ນແຫຼະ. ສະນັ້ນລະ ຕໍ່ໄປນີ້ກໍຂ້າພະເຈົ້າຂໍເຂົ້າລາຍການເນາະ ທ່ານພາລີ. ເຊີນເລີຍ ເຊີນເລີຍ ເຊີນເລີຍ. ທີ່ທ່ານພາລີເວົ້າມານີ້ກໍ ມັນກໍແມ່ນໝົດທຸກສິ່ງທຸກຢ່າງ. ຂໍສະໜັບສະໜູນຄວາມເວົ້າຂອງທ່ານ. ຂອບໃຈ. ຂ້າພະເຈົ້າກໍບໍ່ມີຂ່າວແນວອື່ນດອກ. ຂ່າວເກົ່າມັນຄືຂ່າວໃໝ່. ມີຂ່າວອັນນັ້ນຈາກເມືອງລາວກໍຄື ຂ່າວແຜ່ນດິນຍຸບອີກແລ້ວ ຢູ່ເມືອງທ່າແຂກ ຢູ່ທາງແຂວງຄຳມ່ວນ. ເມືອງຫີນບູນ ແຂວງຄຳມ່ວນ. ຈັກໜ້ອຍກໍຊິໄດ້ຍະເອົາບ້ານເອົາເຮືອນຄົນລົງອີກແລ້ວ. ພວກເຮົາ ພວກອັນປະຊາຊົນ ຫຼືວ່າອັນເຈົ້າໜ້າທີ່ບ້ານເມືອງໃຜກໍດີ ບໍ່ຄິດນຳບໍ່ ປະເທດຊາດບ້ານເມືອງມັນຊິລົ້ມລົງໄປທະເລແລ້ວ. ມັນຊິເປັນທະເລໝົດລະ. ຄັນວ່າບໍ່ຄຳກໍທາງອັດຕະປື ບໍ່ທາງພາກເໜືອ ແຂວງຫົວພອກຫົວພັນ ມັນກໍຊິຫຼຸບລົງເປັນທະເລໝົດແລ້ວດຽວນີ້ນະ. ປະຊາຊົນໝົດປະເທດ ຂອງປະເທດຊາດບ້ານເມືອງນະ ພວກທ່ານຄິດຈັ່ງໃດ? ຍັງເອົາໜ້າເອົາຫົວມັນໄວ້ຢູ່ຫວາ ຄົນຄືບັກທອງລຸນນີ້ນະ. ດຽວນີ້ຂ່າວໂຕໃໝ່ນີ້ ມັນຈະເຮັດເຂື່ອນນ້ຳຂອງອີກ. ຖ້າເຮັດເຂື່ອນນ້ຳຂອງນີ້ ມັນຈະໄດ້ອົບພະຍົບອອກ 11 ບ້ານ. 11 ບ້ານ 11 ບ້ານນີ້ ມັນຈະມີ 845 ຄອບຄົວ ໄດ້ເສຍເຮືອນເສຍຊານ ເສຍດິນເສຍດອນ ເສຍບ້ານເກີດເມືອງນອນນັ້ນນະ. ມີ 845 ຄອບຄົວ ລະມີຈຳນວນຄົນ 4,252 ຄົນ ຕ້ອງໄດ້ຍ້າຍອອກຈາກບ້ານ ຍ້າຍອອກແລ້ວສອງບ້ານແລ້ວ. ສະນັ້ນເຮັດຈັ່ງໃດ? ມັນກໍ ເຂື່ອນນ້ຳຂອງນັ້ນ ມັນກໍສະເທືອນມາຮອດເມືອງໄທ. ເຂື່ອນທີສອງກໍຄືມັນຊິເຮັດຢູ່ຈຳປາສັກອີກ. ຄັນເຮັດຢູ່ຈຳປາສັກ ເຂົາກໍເດືອດຮ້ອນຮອດປະເທດໄທ. ສາມປະເທດອັນແຄມຂອງນີ້ກໍຕ້ອງໄດ້ເດືອດຮ້ອນໝົດ. ສະແດງວ່າຄົນທັງປະເທດຊາດບ້ານເມືອງ ຄົນທັງ